ມື້ນີ້ມີຂ່າວດີທຸກຄົນເອີຍ ນ້ຳແກ່ງບົກເນາະ ຕອນເຊົ້າໄປຍັງໄດ້ຂີ່ເຮືອ ຂາກັບຕອນແລງນີ້ນ້ຳບົກ ຂ້ອຍກໍດີໃຈ. ຈາກມື້ກ່ອນນ້ຳແກ່ງຂຶ້ນເນາະ ຖ້ວມເຂົ້າຂ້ອຍເບິດຢູ່ໃນໄຮ່ນາເນາະ ມື້ນີ້ມັນບົກລົງແລ້ວ ກໍເລີຍວ່າມາອະນາໄມຊະ ມາຖາງຫຍ້າເນາະ ໂດຍສະເພາະແມ່ນຫຍ້າແກ່ນີ້ຂຶ້ນໄວໆເນາະ ບໍ່ພໍຄາວນີ້ກໍເຕັມຄືເກົ່າ. ຫຼັງຈາກນັ້ນກໍມາເບິ່ງນາເນາະທຸກຄົນ ໂທ້ຍ ພຸ້ນເຂົ້າຂ້ອຍຊິລອດຢູ່ບໍ່ເດທຸກຄົນ ຊິໄດ້ກິນຢູ່ບໍ່ເດປີນີ້ເນາະ. ຕັ້ງແຕ່ມື້ຫວ່ານເຂົ້າລົງໄປເນາະ ເຮົາກໍບໍ່ໄດ້ຄຸມຫຍ້າ ຫຍ້າກໍຂຶ້ນເຕັມເບິດເນາະ ແຊມກັນຢູ່ກັບຕົ້ນເຂົ້າ ຈັກອັນໃດຕົ້ນເຂົ້າ ຈັກອັນໃດຕົ້ນຫຍ້າເນາະ ກໍເລີຍວ່າຊິມາບົວລະບັດເບິ່ງ ຊິລອງມາຫຼົກອອກເບິ່ງ ມັນຊິໄຫວຢູ່ບໍ່ທຸກຄົນ. ປີນີ້ເປັນປີແລກເນາະ ທີ່ວ່າໄດ້ເຮັດນາເອງ ເຮັດນາຫວ່ານທຸກຄົນເອີຍ ເຮັດກໍເຮັດຫຼ້າຫຼັງກວ່າໝູ່ເນາະ ມັນກໍແບບວ່າຫຍ້າກໍບໍ່ໄດ້ຄຸມ ຝົນກໍດິນ ໂອ້ຍ ເຂົ້າກໍຂຶ້ນຍາກເນາະ ຈັ່ງໃດກໍເອົາ ຖືວ່າເປັນປະສົບການເນາະ ປີຊິມານີ້ຂ້ອຍຊິລຳເອົາ ຂ້ອຍຊິລຳເອົາໂລດແຫຼະທຸກຄົນເອີຍ ມັນຄືຊິງາມກວ່າ. ເພາະວ່າການເຮັດນາຫວ່ານນີ້ ຖ້າວ່າເຮົາບໍ່ຄຸມຫຍ້າ ຫຼືວ່າບໍ່ໄດ້ບົວລະບັດຮັກສານີ້ ຫຍ້ານີ້ຂຶ້ນເຕັມເບິດເນາະ ໂດຍສະເພາະກົກກາວນ້ຳນີ້ຫຼາຍໆ ທຸກຄົນເອີຍເນາະ ສັງເກດເບິ່ງແມ້ ຊ່ອຍກັນແມ້ນີ້ ເຫັນບໍ່ ເຕັມຕາມຄັນນາເນາະ ຄືເຫັນຕາມຄລິບນີ້ແຫຼະທຸກຄົນ ເຫັນບໍ່ ແນມເຂົ້າໄປໃນໄຮ່ນາ ຈັກອັນໃດເຂົ້າ ຈັກອັນໃດຫຍ້າເນາະ ເຕັມກັນເບິດ. ໂອ້ຍ ເບິ່ງແລ້ວທຸກຄົນລອງຄອມເມັນມາບອກຂ້ອຍແດ່ວ່ານາຂ້ອຍນີ້ຊິໄດ້ຈັກສອບ ຂ້ອຍບໍ່ເອົາຫຼາຍດອກ ຂ້ອຍຂໍສ່ຳ 5 ສອບກໍພໍ ສອງໄຮ່ນີ້ເນາະ. ເວົ້າເລື່ອງເຮັດນາເນາະ ຜູ້ເພິ່ນລຳໄປກ່ອນ ເພາະວ່ານ້ຳຖ້ວມ ບັດຜູ້ເຮົາລຳນາຫວ່ານຢູ່ໂຄກພີ້ ເພາະວ່າຫຍ້າເຕັມ ແຖມເຂົ້າກໍບໍ່ຢາກເກີດປານໃດເນາະ ເກີດແດ່ບໍ່ເກີດແດ່ຫັ້ນແຫຼະ ເພາະວ່າຕອນຫວ່ານໄປກໍຝົນລິນແທ້ດິນວ່າເນາະ ຕັ້ງແຕ່ຫົວປີພຸ້ນ. ໂທ້ຍ ຄວາມຕັ້ງໃຈກໍວ່າຢາກເຫັນວິວທຳມະຊາດເນາະ ຕົ້ນເຂົ້າງາມໆພາຍໃນສວນເນາະ ແຕ່ວ່າແນມມາຕອນນີ້ເຫັນແຕ່ຕົ້ນຫຍ້າ ຊິເຮັດຈັ່ງໃດບັດນີ້ທຸກຄົນ ບອກຂ້ອຍແດ່ ມີວິທີແກ້ໄຂຢູ່ບໍ່? ເອົາ ຢ່າງໜ້ອຍກໍຖືວ່າໄດ້ບົດຮຽນຫຼາຍເຕີບເນາະ ຈາກການເຮັດນາ ຖືວ່າເຮົາໄດ້ຮຽນຮູ້ເກັບກ່ຽວປະສົບການການເຮັດນາຫວ່ານເນາະ ວ່າມັນເປັນຈັ່ງໃດ ແຕກຕ່າງຈາກນາລຳຫຼາຍປານໃດເນາະ ເຊິ່ງປີຊິມາເຮົາກໍມີການວາງແຜນໃໝ່ວ່າຈະເຮັດແບບໃດອີກ. ໂອ້ ກໍຖືວ່າເປັນບົດຮຽນເນາະ ແລະກໍເປັນປະສົບການຫັ້ນແຫຼະທຸກຄົນເນາະ. ສ່ວນຢູ່ຕາມຄັນນານີ້ ບາງບ່ອນກໍມີຕົ້ນເຂົ້າເນາະ ເກີດງາມໆ ກົກກີບກົກແຕກແບບແຕກກໍໃຫຍ່ອີ່ຫຼີທຸກຄົນເນາະ. ສັງເກດເບິ່ງບໍລິເວນທີ່ວ່າເຂົ້າມັນເຫ່ຍຕາມຄັນນານີ້ ມັນຈະເກີດເປັນຕົ້ນເຂົ້າງາມອີ່ຫຼີ ໂຕນີ້ແມ່ນສົມບູນເດີ. ສ່ວນທີ່ວ່າເຮົາຫວ່ານຫັ້ນກໍເກີດແດ່ບໍ່ເກີດແດ່ຫັ້ນແຫຼະ ຕາມເຫັນໃນຄລິບຫັ້ນແຫຼະເນາະທຸກຄົນ. ເຮົາກໍຊິມາຫຼົກຫຍ້າອອກເບິດ ແລ້ວກໍຊິຈົ່ງປະໄວ້ເນາະ ຕົ້ນເຂົ້າທີ່ວ່າມັນຍັງເກີດຢູ່ຕາມຄັນນາ. ສ່ວນຫຍ້ານີ້ເຮົາກໍເອົາອອກເບິດ ບໍ່ໄດ້ຈົ່ງເດ້ທຸກຄົນເອີຍເນາະ ມັນຍ່າງຮົກຍ່າງເຮື້ອຫຼາຍ ສ່ວນລູກເອງກໍຍ່າງຍາກ ຢ້ານຢຽບໜາມ ເພາະວ່າ ເອົາ ກໍຖືວ່າພັກວຽກການປູກໄປເນາະ ກໍມາບົວລະບັດຕົ້ນເຂົ້າ ຫຼືວ່າໄຮ່ນາເຮົາເນາະທຸກຄົນ. ຕັ້ງແຕ່ພຸ້ນກໍບໍ່ໄດ້ເບິ່ງຈັກເທື່ອ ມາສັງເກດບາດນີ້ ໂທ້ ຫຍ້າຂຶ້ນເຕັມເນາະ. ອັນນີ້ກໍຢາກຖາມພີ່ໆນ້ອງໆເນາະ ທີ່ວ່າເພິ່ນເຮັດນາຫວ່ານຄືກັນຫັ້ນແຫຼະກັບຂ້ອຍເນາະ ຫຍ້າເພິ່ນທາງນັ້ນກໍຫຼາຍຄືທາງນີ້ຢູ່ບໍ່ ຫຼືວ່າທາງພຸ້ນເພິ່ນມີວິທີກຳຈັດບໍ່? ສ່ວນຂ້ອຍເອງນີ້ແມ່ນບໍ່ໄດ້ໃຊ້ສານເຄມີເດີ ເຮົາຈະເຮັດແບບທຳມະຊາດ ແບບວ່າໃຫ້ສັດໃຫ້ຫຍັງໄດ້ຢູ່ໄດ້ເນາະ ສ່ວນຫຍ້າກໍປະໃຫ້ມັນເກີດຈັ່ງຊີ້ເລີຍແຫຼະ. ເພາະວ່າເຮົາຈະເນັ້ນປອດສານພິດເນາະ ກໍຄືຜັກກະແຍງເຮົາກໍປູກປົນລົງໄປຢູ່ໃນຫັ້ນເລີຍນີ້ ຫຼົກໄປຫຼົກມາກໍມາພໍ້ຜັກກະແຍງອີກແລ້ວ ກໍໜຶ່ງພວມງາມທຸກຄົນເອີຍເນາະ. ເຮົາກໍຊິຈົ່ງປະໄວ້ໄດ໋ໂຕນີ້ເນາະ ພໍໄດ້ເກັບພໍໄດ້ເດັດຫັ້ນແຫຼະ ແລະເຮົາຍັງມີແຜນຊິຫາມາປູກໃສ່ຕື່ມເນາະ ຫຼັງຈາກທີ່ວ່າເຮົາຫຼົກຫຍ້າແລ້ວອີ່ຫຍັງແລ້ວພຸ້ນແຫຼະທຸກຄົນ. ຫຼົກຢູ່ໄວໆກໍບໍ່ເບິດຈັກເທື່ອເນາະ ຂອງແນວມັນຫຼາຍທຸກຄົນເອີຍ ຫຍ້າເກີດດີໆເນາະ ໂດຍສະເພາະກົກກາວນ້ຳນີ້ ຈ້າຍ ຊິມາເກີດຄັກເກີດແນ່ແທ້ເດ. ບໍ່ມີທາງໃດເພິ່ນຮັບຊື້ແດ່ບໍ່ ຊິຫຼົກໄປຂາຍໃຫ້ເນາະ. ຄັນວ່າເພິ່ນຮັບຊື້ນີ້ ໂອ້ ຂ້ອຍກໍວ່າເປັນເຖົ້າແກ່ໜຶ່ງພຸ້ນແຫຼະເນາະທຸກຄົນ ເພາະວ່າມັນເຕັມເບິດຢູ່ໃນໄຮ່ນາເນາະ ຕາມຄັນນານີ້ກໍເຕັມ. ຫຼົກໄປຫຼົກມານີ້ກໍເລີ່ມຊິຄ່ຳແລ້ວທຸກຄົນ ມືດຟ້າມືດຝົນເຂົ້າມາແລ້ວເນາະ. ເອົາ ສຳລັບ EP ນີ້ກໍມີພຽງເທົ່ານີ້ແຫຼະທຸກຄົນເນາະ. ຊ່ວງນີ້ເຮົາບໍ່ໄດ້ປູກ ເພາະວ່ານ້ຳແກ່ງຍັງຂຶ້ນ ຝົນຍັງຕົກຢູ່ ກຳລັງເຫັນຝົນຫ້ວຍໆແດ່ ກໍເລີຍວ່າພາກັນມາຫຼົກຫຍ້າຫຼົກຍຸງອອກເນາະ. ສ່ວນນ້ຳແກ່ງເອງກໍພວມບົກເນາະ ຂ້ອຍກໍພວມຫາຍໃຈໂລ່ງ. ຂາກັບມາແວ່ເບິ່ງປາເນາະ ຢູ່ເຮືອນລຸງ ໂອ້ ປານີ້ກໍຕື່ນນ້ຳເນາະ ນ້ຳບົກລົງໄວ ແລ້ວປັບໂຕບໍ່ທັນ ກໍເຮັດໃຫ້ຈົນເຍົາໄປເນາະທຸກຄົນ. ສຳລັບມື້ນີ້ຂໍໂຕໄປກ່ອນ.